ບາຍດີ, ຂ້າພະເຈົ້າ ທອງລຸນ ອິນຄາວິໄດ ນັກສຶກສາພາກທຸລະກິດປີ 3 ເປັນຕົວແທນຈາກນັກສຶກສາກຸ່ມ 10. ໃນຄລິບວິດີໂອບັນຍາຍຄັ້ງນີ້, ພວກເຮົາຈະໄດ້ນຳສະເໜີແຜນການສອນວິຊາອາຊະຍາກຳທາງດ້ານເສດຖະກິດ ໃນຫົວຂໍ້ການເງິນນອກລະບົບ, ເຊິ່ງມີເນື້ອໃນແນວໃດນັ້ນ, ພວກເຮົາໄປຮັບຟັງ ແລະ ຮັບຊົມກັນເລີຍ. ການບັນຍາຍຄັ້ງນີ້, ພວກເຮົາໄດ້ແບ່ງເນື້ອໃນອອກເປັນເຈັດຫົວຂໍ້ໃຫຍ່ຫຼັກໆ ກໍຄື ໜຶ່ງ ຄວາມຮູ້ພື້ນຖານກ່ຽວກັບການເງິນນອກລະບົບ, ສອງ ຄວາມແຕກຕ່າງລະຫວ່າງສະຖາບັນການເງິນໃນລະບົບ ແລະ ການເງິນນອກລະບົບ, ສາມ ຮູບແບບ ຫຼື ວິທີການລ່າເຫຍື່ອຂອງການເງິນນອກລະບົບ, ສີ່ ສາເຫດທີ່ພາໃຫ້ມີການຕັດສິນໃຈໃນການລົງທຶນການເງິນນອກລະບົບ, ຫ້າ ວິທີຫຼີກເວັ້ນຈາກການຕົກເປັນເຫຍື່ອຂອງການເງິນນອກລະບົບ, ຫົກ ຜົນກະທົບຂອງການເງິນນອກລະບົບ, ເຈັດ ມາດຕະການທາງດ້ານກົດໝາຍຕໍ່ກັບການກໍ່ອາຊະຍາກຳທາງດ້ານເສດຖະກິດການເງິນນອກລະບົບ. ເພື່ອຢາກໃຫ້ທຸກຄົນເຂົ້າໃຈຈະແຈ້ງຂຶ້ນຕື່ມ, ພວກເຮົາຈະພາເຂົ້າໄປເນື້ອໃນລາຍລະອຽດແຕ່ລະຂໍ້ກັນເລີຍ. ໜຶ່ງ ກໍຄືປະຫວັດຄວາມເປັນມາຂອງການເງິນນອກລະບົບ. ຫຼາຍໆຄົນເຂົ້າໃຈວ່າ ການເງິນນອກລະບົບບໍ່ແມ່ນອາຊະຍາກຳທາງດ້ານເສດຖະກິດ, ແຕ່ແທ້ທີ່ຈິງແລ້ວ ການເງິນນອກລະບົບແມ່ນເປັນອາຊະຍາກຳທາງດ້ານເສດຖະກິດຢ່າງໜຶ່ງ ທີ່ດຳເນີນໂດຍບຸກຄົນ ຫຼື ນິຕິບຸກຄົນທີ່ບໍ່ໄດ້ຮັບອະນຸຍາດສ້າງຕັ້ງຂຶ້ນໂດຍຖືກຕ້ອງຕາມກົດໝາຍ ຄືກັບສະຖາບັນການເງິນໃນລະບົບ, ເຊິ່ງຜູ້ທີ່ກະທຳຄວາມຜິດ ຫຼື ອາຊະຍາກອນນັ້ນ ນອກຈາກຈະເປັນຜູ້ທີ່ມີຄວາມຊ່ຽວຊານໃນການກະທຳຄວາມຜິດແລ້ວ, ຍັງຕ້ອງເປັນຜູ້ທີ່ມີຄຸນສົມບັດທີ່ພິເສດເໜືອກວ່າຜູ້ປະກອບການອາຊະຍາກຳທຳມະດາ ໄດ້ແກ່ ການມີພູມຫຼັງທີ່ດີ, ມີຄວາມເສຍສະຫຼາດ, ມີບຸກຄະລິກະພາບທີ່ດີກວ່າ, ໂດຍມີການໃຊ້ເທັກນິກທີ່ມີປະສິດທິພາບສູງໃນການກະທຳຄວາມຜິດ ຫຼືວ່າການຕົວະຍົວະຫຼອກລວງ, ເຊິ່ງຍາກແກ່ການສືບສວນສອບສວນ ແລະ ຈັບກຸມ ເພື່ອດຳເນີນຄະດີ, ລວມທັງການກະທຳຜິດດັ່ງກ່າວແມ່ນມັກຈະໃຫ້ຜົນຕອບແທນທີ່ຂ້ອນຂ້າງສູງ, ຈຶ່ງກໍ່ຄວາມເສຍຫາຍທີ່ເປັນວົງກວ້າງ ແລະ ມີຜົນກະທົບຕໍ່ລະບົບການເມືອງ, ເສດຖະກິດ, ການເງິນ ແລະ ສັງຄົມຂອງປະເທດຢ່າງມະຫາສານ. ໂດຍທົ່ວໄປແລ້ວ, ການເງິນນອກລະບົບແມ່ນໄດ້ປາກົດຂຶ້ນມາແຕ່ດົນນານ, ໂດຍຊ່ວງແລກໆແມ່ນເກີດມີການລະດົມທຶນໃນຮູບແບບການກູ້ຢືມ, ການແຊລູກໂສ້, ການຈຳນຳ, ການຈຳນອງ, ການຂາຍຝາກ. ການປະກອບການດັ່ງກ່າວແມ່ນໄດ້ເປັນການຕົວະຍົວະຫຼອກລວງ, ການສໍ້ໂກງ, ຈຶ່ງສາມາດເອີ້ນໄດ້ວ່າເປັນອາຊະຍາກຳທາງດ້ານເສດຖະກິດການເງິນນອກລະບົບໄດ້. ຕໍ່ມາ, ສະພາບເສດຖະກິດສັງຄົມໄດ້ມີການປ່ຽນແປງ ແລະ ມີການຂະຫຍາຍຕົວ. ການເງິນນອກລະບົບຍິ່ງມີການຂະຫຍາຍຕົວ ແລະ ແຜ່ລາມໄປທົ່ວທຸກຂົງເຂດ, ເຮັດໃຫ້ເກີດຄວາມເສຍຫາຍເປັນວົງກວ້າງຕໍ່ລະບົບເສດຖະກິດຂອງຫຼາຍໆປະເທດ. ໃນປັດຈຸບັນນີ້, ການເງິນນອກລະບົບແມ່ນໄດ້ມີການພັດທະນາຮູບແບບຂອງທຸລະກິດຢ່າງຕໍ່ເນື່ອງ ແລະ ມີຄວາມສະຫຼັບຊັບຊ້ອນ ແລະ ມີຄວາມທັນສະໄໝຫຼາຍຂຶ້ນ, ໂດຍອາໄສເທັກໂນໂລຊີ ຫຼືວ່າແອບແຝງຕົນຢູ່ໃນທຸລະກິດການເງິນໃນລະບົບ ຫຼື ທຸລະກິດອື່ນໆທີ່ຄ້າຍຄື, ເຊິ່ງວ່າເປັນທຸລະກິດທີ່ຖືກຕ້ອງຕາມກົດໝາຍ, ເພື່ອຈຸດປະສົງແມ່ນຫຼອກລວງປະຊາຊົນໃຫ້ຫຼົງເຊື່ອໂດຍວິທີການຕ່າງໆ. ດ້ວຍເຫດນີ້ຈຶ່ງເປັນເງື່ອນໄຂ ແລະ ໂອກາດໃຫ້ພວກມິດສາຊີບອາໄສຈັງຫວະ ແລະ ໂອກາດເຂົ້າມາຊັກຊວນປະຊາຊົນໃນຮູບແບບຕ່າງໆ ຫຼື ຊັກຊວນໃຫ້ເຂົ້າຮ່ວມລົງທຶນກັບບໍລິສັດ ໂດຍອ້າງວ່າຈະໄດ້ຮັບຜົນຕອບແທນທີ່ສູງ ຫຼືວ່າໃນອັດຕາທີ່ສູງ, ເຊິ່ງເປັນເຄື່ອງມື ຫຼືວ່າແຮງຈູງໃຈໃຫ້ປະຊາຊົນມາລົງທຶນນຳ. ຕົວຢ່າງເຊັ່ນວ່າ ທຸລະກິດຂາຍຕົງແບບແອບແຝງລູກໂສ້, ທຸລະກິດຊື້ຂາຍເງິນຕາຕ່າງປະເທດໃນລັກສະນະເກັງກຳໄລຈາກອັດຕາແລກປ່ຽນ, ທຸລະກິດຊື້ຂາຍສິນຄ້າໃນຕະຫຼາດລ່ວງໜ້າ ຫຼື ທຸລະກິດຊື້ຂາຍດັດຊະນີຫຸ້ນຕ່າງປະເທດ ຫຼື ການເກັງກຳໄລຈາກການຂຶ້ນລົງຂອງດັດຊະນີຫຸ້ນ, ເຊິ່ງການກະທຳເຫຼົ່ານີ້ແມ່ນໄດ້ສ້າງຄວາມເສຍຫາຍໃຫ້ປະຊາຊົນ ຫຼື ຜູ້ຕົກເປັນເຫຍື່ອຢ່າງມະຫາສານ. ນອກຈາກນີ້, ທຸລະກິດການເງິນນອກລະບົບຍັງມີຂະບວນການນອກກົດໝາຍ ຫຼື ກຸ່ມມາເຟຍເຂົ້າມາກ່ຽວຂ້ອງ, ເຊິ່ງອາໄສການຂົ່ມຂູ່ເພື່ອໃຫ້ໄດ້ມາເຊິ່ງຊັບສິນ ແລະ ເງິນທອງຈາກການປະກອບອາຊະຍາກຳການເງິນ, ລວມທັງທຸລະກິດຕ່າງໆທີ່ຜິດກົດໝາຍທຸກຊະນິດ, ໂດຍສະເພາະແມ່ນຕົ້ນຕໍແມ່ນການປ່ອຍເງິນກູ້ນອກລະບົບ. ຕໍ່ມາເຮົາຈະມາເຂົ້າ 1.3 ຈຸດປະສົງຂອງການເງິນນອກລະບົບ. ຈຸດປະສົງຂອງການເງິນນອກລະບົບນີ້ ເນື່ອງຈາກວ່າທຸລະກິດການເງິນນອກລະບົບບໍ່ໄດ້ດຳເນີນພາຍໃຕ້ນະໂຍບາຍຂອງການເງິນໃນລະບົບ ທີ່ມີກົດໝາຍສະເພາະມາຄຸ້ມຄອງທຸລະກິດນັ້ນໆ ມາກຳຈັດດູແລ ແລ້ວກະເປັນການດຳເນີນທຸລະກິດທາງການເງິນທີ່ບໍ່ຖືກຕ້ອງຕາມກົດໝາຍ, ເຊິ່ງເປັນການດຳເນີນທຸລະກິດຂອງບຸກຄົນ ຫຼື ເປັນການດຳເນີນທຸລະກິດແບບແອບແຝງຂອງນິຕິບຸກຄົນທີ່ວ່າເຄື່ອນໄຫວແບບອິດສະຫຼະ ເພື່ອຈຸດປະສົງ ເພື່ອຈຸດປະສົງການເກັງກຳໄລ ດ້ວຍການໃຊ້ແບບແລ່ຫຼ່ຽມ, ຊັກຊວນ ຫຼືວ່າໂຄສະນາໃຫ້ເຮົານີ້ຫຼົງເຊື່ອ ເພື່ອເຂົາເຈົ້າຈະມາຕົວະຍົວະຫຼອກລວງເຮົາ ແລ້ວກະເພື່ອໃຫ້ບຸກຄົນ ຫຼືວ່າປະຊາຊົນທົ່ວໄປນີ້ເຂົ້າມາລົງທຶນ ອາດເປັນສາເຫດມາຈາກຄວາມຮູ້ນີ້ບໍ່ເທົ່າເຖິງການ ແລ້ວກະການສຶກສາຂໍ້ມູນນີ້ບໍ່ລະອຽດ ແລະ ສາເຫດອື່ນໆ ເຊັ່ນວ່າ ມີຄວາມຈຳເປັນຂາດແຄນທາງດ້ານການເງິນ, ເຂົາເຈົ້ານີ້ມີຄວາມຕ້ອງການທາງດ້ານການເງິນ ແລ້ວກະເພື່ອມາເຮັດໃຫ້ເຮົານີ້ເຊື່ອໃຈ, ຍ້ອນສາເຫດເຫຼົ່ານັ້ນ ຈຶ່ງເຮັດໃຫ້ເຮົານີ້ຈຶ່ງສ້າງເງື່ອນໄຂ ເຮັດໃຫ້ທຸລະກິດລະບົບການເງິນນີ້ໄດ້ແຜ່ລາມໄປທົ່ວທຸກແຫ່ງ ແລ້ວກະມີການແບບວ່ອງໄວຂຶ້ນ. ເນື່ອງຈາກວ່າທຸລະກິດການເງິນນອກລະບົບນີ້ ໄດ້ເປັນທຸລະກິດແບບວ່າການລົງທຶນທີ່ບໍ່ໄດ້ຮັບການຈົດທະບຽນ, ການສ້າງຕັ້ງຂຶ້ນຢ່າງຖືກຕ້ອງຕາມກົດໝາຍ ຫຼື ອາດຈະເປັນການເຄື່ອນໄຫວດ້ວຍການໃຊ້ນາມນິຕິບຸກຄົນ, ບຸກຄົນເປັນ ແປວ່າເປັນນິຕິບຸກຄົນ ແລ້ວກໍຈຶ່ງເຮັດໃຫ້ທຸລະກິດດັ່ງກ່າວນີ້ບໍ່ຈຳເປັນຕ້ອງຈ່າຍຄ່າທຳນຽມພາສີອາກອນໃຫ້ແກ່ພາກລັດ, ຈຶ່ງກາຍເປັນປັດໄຈສຳຄັນ. ບຸກຄົນສ່ວນຫຼາຍນີ້ມັກຈະມາຫັນໃສ່ແບບທຸລະກິດດັ່ງກ່າວ, ແຕ່ເປັນການລະດົມເງິນທຶນທີ່ວ່າຜິດກົດໝາຍຫຼາຍກວ່າການລະດົມເງິນທຶນ. ແລະ ໃນປັດຈຸບັນນີ້ ເຕັກໂນໂລຊີນີ້ໄດ້ມີການຂະຫຍາຍຕົວ ແລ້ວກະທັນສະໄໝຂຶ້ນເລື້ອຍໆ, ຍິ່ງເຮັດໃຫ້ພວກມິດສາຊີບນີ້ເພີ່ມຂຶ້ນ. ຕໍ່ມາເຮົາຈະຍົກໃຫ້ເຫັນເຖິງຄວາມແຕກຕ່າງລະຫວ່າງສະຖາບັນການເງິນໃນລະບົບ ແລະ ການເງິນນອກລະບົບ. ໂດຍທົ່ວໄປແລ້ວ, ຕະຫຼາດການເງິນແບ່ງອອກເປັນສອງປະເພດໃຫຍ່ໆ ກໍຄື ສະຖາບັນການເງິນໃນລະບົບ ແລະ ຕະຫຼາດເງິນນອກລະບົບ. ເຊິ່ງວ່າທັງສອງຢ່າງນີ້ແມ່ນລ້ວນແຕ່ມີໜ້າທີ່ ແລະ ຈຸດປະສົງທີ່ຄ້າຍຄືກັນ ຄືເປັນຕະຫຼາດເງິນ ແລະ ເປັນຕະຫຼາດທຶນ ໃຫ້ແກ່ຜູ້ທີ່ຕ້ອງການທຶນ ແລະ ຜູ້ທີ່ມີທຶນເຫຼືອໃຊ້. ເຊິ່ງຈະມີຄວາມແຕກຕ່າງແນວໃດນັ້ນ ເຮົາໄປຕິດຕາມແຕ່ລະຂໍ້ກັນເລີຍ. ໜຶ່ງ ກໍຄືສະຖາບັນການເງິນໃນລະບົບ. ສະຖາບັນການເງິນໃນລະບົບແມ່ນເປັນສະຖາບັນການເງິນທີ່ຖືກຈັດຕັ້ງ ຫຼື ສ້າງຕັ້ງຂຶ້ນຢ່າງເປັນທາງການ ໂດຍໄດ້ຮັບການອະນຸຍາດຈາກຂະແໜງການທີ່ກ່ຽວຂ້ອງ ກໍຄືທະນາຄານກາງ ແລະ ກະຊວງການເງິນແຫ່ງ ສປປ ລາວ. ນອກຈາກນີ້, ສະຖາບັນການເງິນໃນລະບົບຍັງເປັນສະຖາບັນການເງິນທີ່ມີລະບຽບຫຼັກການພາຍໃນ ແລະ ມີກົດໝາຍມາຄຸ້ມຄອງຢ່າງເປັນລະບົບ ແລະ ເຄື່ອນໄຫວຢ່າງເປັນລະບຽບ ເປັນຕົ້ນແມ່ນ ທະນາຄານທຸລະກິດ, ບໍລິສັດເງິນທຶນ, ສະຫະກອນສິນເຊື່ອ, ທະນາຄານສົ່ງເສີມກະສິກຳ, ທະນາຄານເພື່ອການພັດທະນາ, ທະນາຄານເພື່ອການລົງທຶນ, ບໍລິສັດອຸດສາຫະກຳຂະໜາດນ້ອຍ, ບໍລິສັດປະກັນໄພ, ໂຮງຈຳສວນ, ກອງທຶນບຳເໜັດບຳນານ ເຫຼົ່ານີ້ເປັນຕົ້ນ. ເຊິ່ງວ່າທຸກຢ່າງທີ່ກ່າວມາຂ້າງເທິງນີ້ແມ່ນລ້ວນແຕ່ເປັນສະຖາບັນການເງິນໃນລະບົບທີ່ຖືກສ້າງຕັ້ງຂຶ້ນໂດຍອົງການທີ່ມີສິດອຳນາດເປັນຜູ້ອະນຸຍາດ ແລະ ມີລະບຽບກົດໝາຍສະເພາະມາຄຸ້ມຄອງດູແລເປັນຢ່າງດີ. ສ່ວນວ່າສະຖາບັນການເງິນນອກລະບົບແມ່ນເປັນສະຖາບັນການເງິນທີ່ເກີດຂຶ້ນຕາມສະພາບແວດລ້ອມ ແລະ ຕາມສະພາບເສດຖະກິດຄວາມຈຳເປັນຂອງແຕ່ລະທ້ອງຖິ່ນເທົ່ານັ້ນ. ເປັນຕະຫຼາດການເງິນທີ່ບໍ່ມີລະບຽບຫຼັກເກນ, ບໍ່ມີຂໍ້ຕົກລົງທີ່ເປັນແບບແຜນອັນແນ່ນອນ. ຕົວຢ່າງເຊັ່ນວ່າ ການກູ້ຢືມລະຫວ່າງບຸກຄົນກັບບຸກຄົນ ຫຼື ນິຕິບຸກຄົນທີ່ບໍ່ແມ່ນສະຖາບັນການເງິນລະບົບ ສ່ວນໃຫຍ່ຈະມີຫຼັກຊັບຄ້ຳປະກັນ ຫຼື ບໍ່ມີຫຼັກຊັບຄ້ຳປະກັນກໍໄດ້ ແລ້ວແຕ່ການຕົກລົງຂອງຄູ່ກໍລະນີ ຫຼືວ່າແລ້ວແຕ່ຄວາມພໍໃຈຂອງຄູ່ກໍລະນີ. ເຊິ່ງແຕກຕ່າງຈາກສະຖາບັນການເງິນໃນລະບົບກໍຄື ຖ້າເປັນສະຖາບັນການເງິນໃນລະບົບ ຖ້າມີການກູ້ຢືມແບບນີ້ ແມ່ນຕ້ອງມີຫຼັກຊັບຄ້ຳປະກັນເປັນຢ່າງດີ ເພື່ອຮັບປະກັນການໃຊ້ແທນໜີ້ສິນ. ເຊິ່ງທຸລະກິດການເງິນນອກລະບົບ ແມ່ນຍັງເປັນສາເຫດໜຶ່ງ ຫຼືວ່າເປັນສາເຫດຕົ້ນຕໍທີ່ພາໃຫ້ເກີດອາຊະຍາກຳທາງດ້ານເສດຖະກິດການເງິນ ເປັນຕົ້ນແມ່ນ ທຸລະກິດການແຊລູກໂສ້, ການປ່ອຍເງິນກູ້ນອກລະບົບ, ການລະດົມທຶນ, ກິດຈະກຳຮ້ານແລກປ່ຽນເງິນຕາ ທີ່ເກັງກຳໄລຈາກອັດຕາແລກປ່ຽນທີ່ບໍ່ຖືກຕ້ອງຕາມກົດໝາຍ. ນອກຈາກນີ້ ການເງິນນອກລະບົບຍັງບໍ່ມີລະບຽບແບບແຜນ ແລະ ບໍ່ມີກົດໝາຍທີ່ແນ່ນອນ ເຊິ່ງເຄື່ອນໄຫວຢູ່ນອກເໜືອຈາກການຄວບຄຸມຂອງທາງການ ຫຼື ເອີ້ນວ່ານອກການຄວບຄຸມຂອງທະນາຄານກາງ ຈຶ່ງມີຄວາມສ່ຽງ ເຊິ່ງສົ່ງຜົນເຮັດໃຫ້ອັດຕາດອກເບ້ຍສູງກວ່າອັດຕາດອກເບ້ຍຂອງສະຖາບັນການເງິນໃນລະບົບ. ຍິ່ງໄປກວ່ານັ້ນ, ຍັງມີການເອົາລັດເອົາປຽບຈາກນາຍທຶນຜູ້ໃຫ້ກູ້ ໂດຍອາໄສຊ່ອງວ່າງທາງດ້ານກົດໝາຍ ແລະ ອິດທິພົນຕ່າງໆ. ເຊິ່ງເຮົາສາມາດສັງເກດອອກງ່າຍໆວ່າ ສະຖາບັນການເງິນນອກລະບົບແມ່ນຜູ້ໃຫ້ກູ້ ແລະ ຜູ້ກູ້ຢືມສ່ວນໃຫຍ່ແມ່ນເປັນບຸກຄົນທຳມະດາ, ບໍ່ແມ່ນນິຕິບຸກຄົນ. ສອງ ກໍຄືຂາດລະບຽບຫຼັກການ ແລະ ກົດໝາຍຄຸ້ມຄອງທີ່ແນ່ນອນ. ແລ້ວກະສາມ ກໍຄືສ່ວນໃຫຍ່ການກູ້ຢືມແມ່ນບໍ່ມີຫຼັກຖານທີ່ແນ່ນອນ. ສີ່ ແມ່ນບໍ່ມີການບັນທຶກສິນເຊື່ອທີ່ແນ່ນອນ ແລະ ອັນສຸດທ້າຍກໍຄືມີຄວາມສ່ຽງ ແລະ ຜົນຕອບແທນທີ່ຂ້ອນຂ້າງສູງກວ່າສະຖາບັນການເງິນໃນລະບົບ. ຕໍ່ມາເຮົາຈະມາເວົ້າເຖິງຮູບແບບ ຫຼື ວິທີການລ່າເຫຍື່ອຂອງການເງິນນອກລະບົບ. ຮູບແບບທີໜຶ່ງກໍຄືການແຊລູກໂສ້. ການແຊລູກໂສ້ແມ່ນເປັນການລະດົມທຶນຈາກປະຊາຊົນອີກຮູບແບບໜຶ່ງທີ່ກຳລັງແຜ່ຫຼາຍ ແລະ ຂະຫຍາຍຕົວຢ່າງວ່ອງໄວ, ເນື່ອງຈາກວ່າການແຊລູກໂສ້ແມ່ນປະໂຫຍດຕອບແທນໃນໄລຍະເບື້ອງຕົ້ນທີ່ຂ້ອນຂ້າງສູງ ແລະ ຕົງຕໍ່ເວລາ ແລະ ຜູ້ປະກອບການມັກຈະອ້າງວ່າ ເງິນທີ່ໄດ້ມາຈາກການລະດົມທຶນຈະໄປດຳເນີນທຸລະກິດຢ່າງໃດຢ່າງໜຶ່ງທີ່ມີຜົນຕອບແທນສູງໃນໄລຍະເວລາສັ້ນ ເຊັ່ນວ່າ ການຊື້ຂາຍນ້ຳມັນເຊື້ອໄຟ, ຊື້ຂາຍທີ່ດິນລາຄາຖືກ ເປັນຕົ້ນ. ລັກສະນະຂອງຜູ້ປະກອບການແມ່ນມີທັງບຸກຄົນທົ່ວໄປ ແລະ ນິຕິບຸກຄົນ, ໂດຍອາດສ້າງຕັ້ງໃນຮູບແບບບໍລິສັດຈຳກັດ, ມີໜັງສືຈົດທະບຽນກັບກະຊວງການຄ້າ. ໂດຍເລີ່ມຈາກການໂຄສະນາຊວນເຊື່ອໃຫ້ປະຊາຊົນມາຮ່ວມລົງທຶນຢ່າງໃດຢ່າງໜຶ່ງ ແລະ ອ້າງວ່າຈະຈ່າຍຜົນຕອບແທນ ຫຼືວ່າຜົນປະໂຫຍດໃນອັດຕາທີ່ສູງ ແລະ ໃນໄລຍະເວລາອັນສັ້ນວ່ອງໄວ, ເປັນເຄື່ອງມືດຶງດູດຈິດໃຈລູກຄ້າໃຫ້ມາຮ່ວມລົງທຶນນຳ. ຜູ້ທີ່ສົນໃຈຈະຮ່ວມລົງທຶນຕ້ອງຈ່າຍເງິນລົງທຶນສູງຕາມທີ່ໄດ້ກຳນົດຂັ້ນຕ່ຳຂຶ້ນໄປ, ໂດຍມີອັດຕາຜົນປະໂຫຍດເປັນສັດສ່ວນ ແລະ ຈະໄດ້ຮັບຜົນປະໂຫຍດຕອບແທນເມື່ອຜູ້ກ່ຽວຮັກຫາສະມາຊິກມາລົງທຶນຕໍ່ໆກັນໄປ ຈຶ່ງຈະໄດ້ຮັບຜົນປະໂຫຍດຕອບແທນໄດ້. ນອກຈາກນີ້ຍັງມີທຸລະກິດຊື້ຂາຍສິນຄ້າແບບມີເປີເຊັນ, ເຊິ່ງມີລັກສະນະຄ້າຍຄືກັບລູກໂສ້ ແລະ ເປັນການລະດົມທຶນຈາກປະຊາຊົນທີ່ເຂົ້າຂ່າຍຜິດກົດໝາຍ, ແຕ່ຕ່າງກັນທີ່ວ່າເປັນການລົງທຶນທີ່ມີສິນຄ້າຫວັງໜ້າ ແລະ ອ້າງວ່າເປັນຕົວແທນຂອງບໍລິສັດສິນຄ້າປະເພດໃດໜຶ່ງ, ໂດຍສະເພາະແມ່ນປະເພດສິນຄ້າອາຫານເສີມ, ເຄື່ອງປະດັບ, ເຄື່ອງໄຟຟ້າ ແລະ ສິນຄ້າປະເພດອື່ນໆ. ຜູ້ປະກອບການໃນກິດຈະການນີ້ມັກຈະສ້າງຕັ້ງຂຶ້ນໃນຮູບແບບບໍລິສັດ ແລະ ອ້າງວ່າຕົນເອງນັ້ນເປັນຕົວແທນຈຳໜ່າຍສິນຄ້າທີ່ນຳເຂົ້າຈາກຕ່າງປະເທດ, ຕ້ອງການຮັບຕົວແທນຂາຍໃຫ້ກັບບໍລິສັດ, ໂດຍການໂຄສະນາຊວນເຊື່ອເພື່ອດຶງດູດໃຫ້ປະຊາຊົນເຂົ້າມາເປັນສະມາຊິກ, ໂດຍຕ້ອງຈ່າຍຄ່າສະມາຊິກກ່ອນ ແລະ ຈຶ່ງຈະໄດ້ຮັບສິດໃນການຊື້ສິນຄ້າລາຄາຖືກ ຫຼື ນຳເງິນສົດມາເປັນຄ່າມັດຈຳ ໂດຍບໍ່ຕ້ອງຊື້ສິນຄ້າກໍສາມາດເຮັດວຽກໄດ້, ເຊິ່ງວ່າລາຍໄດ້ທີ່ໄດ້ຈາກເປີເຊັນຂອງການຈອງໃນເບື້ອງຕົ້ນ, ບໍລິສັດຈະມີການຈັດຝຶກອົບຮົມເພື່ອອະທິບາຍແຜນການທາງດ້ານການຕະຫຼາດໃຫ້ກັບສະມາຊິກກ່ອນ ແລະ ມີລັກສະນະຄ້າຍຄືກັບການຂາຍຕົງ, ແຕ່ຕ່າງກັນທີ່ວ່າວັດຖຸປະສົງສະເພາະໃນການດຳເນີນທຸລະກິດປະເພດນີ້ແມ່ນບໍ່ພຽງແຕ່ມີວັດຖຸປະສົງເພື່ອຂາຍເທົ່ານັ້ນ, ແຕ່ມັນເປັນພຽງສາກບັງໜ້າເພື່ອຫຼອກລວງເອົາເງິນໃນການສະໝັກຄ່າສະມາຊິກຂອງລູກຄ້າ, ໂດຍຈະໄດ້ຮັບຜົນປະໂຫຍດຕອບແທນໃນລັກສະນະແບບປາລະມິດ, ເຊິ່ງສາມາດສັງເກດໄດ້ຈາກອັດຕາຄ່າສະໝັກສະມາຊິກຫັ້ນແມ່ນຂ້ອນຂ້າງສູງກວ່າປົກກະຕິ, ແຕ່ວ່າຕົວສິນຄ້າຫັ້ນມີຄຸນນະພາບທີ່ຕ່ຳ. ແຕ່ຂໍ້ເທັດຈິງແລ້ວ, ຜູ້ປະກອບການເຫຼົ່ານີ້ມັກຈະນຳເງິນທີ່ໄດ້ຈາກການສະໝັກຄ່າສະມາຊິກໄປຈ່າຍເປັນທຶນໝູນວຽນ ເພື່ອຕອບແທນຜົນປະໂຫຍດໃຫ້ກັບສະມາຊິກເກົ່າເລື້ອຍໆ ແລະ ໃນທີ່ສຸດວົງຈອນການເງິນດັ່ງກ່າວກໍຈະຢຸດສະງັກລົງ, ບໍລິສັດຈະຖືກປິດ ແລະ ຫອບເງິນໄປໃນທີ່ສຸດ. ຮູບແບບທີສອງກໍຄືທຸລະກິດຂາຍຕົງແບບແອບແຝງລູກໂສ້. ທຸລະກິດປະເພດນີ້ມີວິວັດທະນາການມາຈາກການແຊລູກໂສ້, ພຽງແຕ່ແລກປ່ຽນວິວັດທະນາການ ແລະ ວິທີການ ຮູບການໃນການດຳເນີນທຸລະກິດແບບໃໝ່, ໂດຍກຳນົດເອົາສິນຄ້າ ແລະ ການບໍລິການມາໃຊ້ເປັນສາກບັງໜ້າ. ທຸລະກິດນີ້ຈະມີການໂຄສະນາຊວນເຊື່ອ, ແອບອ້າງບຸກຄົນທີ່ສຳຄັນ ເພື່ອສ້າງຄວາມໜ້າເຊື່ອຖື ແລະ ອວດອ້າງສັບພະຄຸນຂອງສິນຄ້າຈົນເກີນຈິງ ເພື່ອດຶງດູດຄວາມສົນໃຈ ແລະ ເຮັດໃຫ້ລາຄາສິນຄ້ານັ້ນສູງຂຶ້ນ. ທຸລະກິດຂາຍຕົງແບບແອບແຝງລູກໂສ້ ຈະເນັ້ນການຫາສະມາຊິກເຂົ້າຮ່ວມເຄືອຂ່າຍເລື້ອຍໆເປັນຫຼັກ, ໂດຍບໍ່ເນັ້ນການຂາຍສິນຄ້າ. ສິນຄ້າສ່ວນໃຫຍ່ທີ່ນຳມາຂາຍຕົງໄດ້ແກ່ ຜະລິດຕະພັນເສີມອາຫານ, ສະໝຸນໄພ, ອັນຍະມະນີ ແລະ ຄອສການຮຽນຫຼັກສູດຕ່າງໆ. ກຸ່ມເປົ້າໝາຍທີ່ຕົກເປັນເຫຍື່ອຂອງທຸລະກິດຂາຍຕົງແບບແອບແຝງລູກໂສ້ ມັກຈະເປັນຜູ້ທີ່ມີລາຍໄດ້ປານກາງ ແລະ ກຸ່ມນັກສຶກສາທີ່ຮຽນຈົບໃໝ່ໆ ທີ່ກຳລັງຫາວຽກເຮັດງານທຳ. ເຊິ່ງວ່າຂໍ້ສັງເກດພຶດຕິກຳຂອງທຸລະກິດຂາຍຕົງແບບແອບແຝງລູກໂສ້ແມ່ນມີ ຂໍ້ສັງເກດດັ່ງນີ້. ໜຶ່ງ ກໍຄື ທຸລະກິດຂາຍຕົງແບບແອບແຝງລູກໂສ້ ເປັນພຽງທຸລະກິດແອບແຝງຈາກທຸລະກິດຂາຍຕົງ MLM ມີຮູບແບບການດຳເນີນທຸລະກິດໂດຍການຊັກຊວນປະຊາຊົນໃຫ້ສະໝັກສະມາຊິກ ໂດຍມີສິນຄ້າເປັນສິ່ງບັງໜ້າເທົ່ານັ້ນ. ສະມາຊິກທີ່ເຂົ້າຮ່ວມທຸລະກິດນີ້ຈະໄດ້ຮັບຜົນຕອບແທນໃນອັດຕາທີ່ສູງຕາມເງື່ອນໄຂທີ່ກຳນົດໃນໄລຍະເວລາເບື້ອງຕົ້ນ. ທຸລະກິດຂາຍຕົງແບບແອບແຝງລູກໂສ້ ຕ່າງຈາກທຸລະກິດຂາຍຕົງ ເນື່ອງຈາກວ່າທຸລະກິດຂາຍຕົງແອບແຝງລູກໂສ້ ມີການເກັບຄ່າສະໝັກສະມາຊິກ ແລະ ບັງຄັບໃຫ້ຊື້ສິນຄ້າຄຸນນະພາບຕ່ຳໃນລາຄາທີ່ສູງ, ບໍ່ມຸ່ງເນັ້ນການຂາຍສິນຄ້າ, ແຕ່ເປັນການໃຫ້ສະມາຊິກ ຫາສະມາຊິກໃໝ່ໆ ເພື່ອຮັບຜົນຕອບແທນຈາກການຫາສະ ແລະ ຕໍ່ມາເຮົາຈະມາເວົ້າເຖິງຂໍ້ທີສີ່ ສາເຫດທີ່ພາໃຫ້ມີການຕັດສິນໃຈໃນການລົງທຶນກິດຈະການການເງິນນອກລະບົບ. ຈາກການສຶກສາພົບວ່າ ສາເຫດທີ່ພາໃຫ້ມີຜູ້ຕົກເປັນເຫຍື່ອຈາກການເງິນນອກລະບົບທີ່ຕັດສິນໃຈລົງທຶນໃນກິດຈະການລະດົມເງິນນອກລະບົບ ເນື່ອງຈາກວ່າຈະມີຢູ່ສີ່ສາເຫດດັ່ງນີ້. ໜຶ່ງ ແມ່ນໄດ້ຮັບຜົນຕອບແທນທີ່ສູງ, ໂດຍຜົນຕອບແທນທີ່ສູງຈາກການປ່ອຍເງິນກູ້ນອກລະບົບເປັນສາເຫດ ແລະ ແຮງຈູງໃຈໃຫ້ມີຄົນຫັນມາລົງທຶນໃຊ້ໃນການເງິນນອກລະບົບ ເນື່ອງຈາກວ່າມີອັດຕາດອກເບ້ຍທີ່ສູງກວ່າທະນາຄານ ຫຼື ສະຖາບັນການເງິນໃນລະບົບ ແລະ ບໍ່ຈຳເປັນຕ້ອງເສຍພາສີດອກເບ້ຍໃຫ້ແກ່ພາກລັດ. ສອງ ແມ່ນຈຳນວນຂອງສະຖາບັນການເງິນໃນລະບົບຍັງບໍ່ແຜ່ຂະຫຍາຍກິດຈະການໃຫ້ກວ້າງຂວາງເທົ່າທີ່ຄວນ. ສາມ ແມ່ນໄດ້ຮັບຄວາມສະດວກ ແລະ ວ່ອງໄວທັນໃຈກວ່າການຝາກ ແລະ ຖອນໃນສະຖາບັນການເງິນໃນລະບົບ. ສີ່ ແມ່ນເກີດຈາກການຊັກຊວນຂອງຜູ້ທີ່ຄຸ້ນເຄີຍ ແລະ ຜູ້ທີ່ສາມາດເຊື່ອຖືໄດ້, ໂດຍສະເພາະແມ່ນຈາກທຸລະກິດການສໍ້ໂກງປະຊາຊົນ, ເປັນຕົ້ນແມ່ນມັກໃຊ້ວິທີແບບລູກໂສ້ ຄືໃຫ້ຜູ້ທີ່ເຂົ້າມາລົງທຶນໄປຊັກຊວນຄົນມາລົງທຶນຕໍ່ເນື່ອງກັນ ເພື່ອໃຫ້ໄດ້ຮັບຜົນຕອບແທນໃນອັດຕາດອກເບ້ຍທີ່ສູງຂຶ້ນ, ເຮັດໃຫ້ທຸລະກິດການເງິນແຜ່ກະຈາຍໄປຢ່າງວ່ອງໄວ. ຫ້າ ການປ້ອງກັນໃຫ້ພົ້ນຈາກການຕົກເປັນເຫຍື່ອຂອງອາຊະຍາກຳການເງິນນອກລະບົບ. ການປ້ອງກັນໃຫ້ພົ້ນຈາກການຕົກເປັນເຫຍື່ອຂອງອາຊະຍາກຳການເງິນນອກລະບົບ ໃນລັກສະນະການຊື້ຂາຍສິນຄ້າລ່ວງໜ້າ, ການຊື້ຂາຍເງິນຕາຕ່າງປະເທດ ແລະ ການເກັງກຳໄລການຂຶ້ນລົງຂອງດັດຊະນີຫຸ້ນ. ສ່ວນຫຼາຍທີ່ມາຂອງລູກຄ້າທີ່ຕົກເປັນເຫຍື່ອຂອງທຸລະກິດປະເພດນີ້ມີຢູ່ສອງກຸ່ມຄື ໜຶ່ງ ແມ່ນກຸ່ມທີ່ມັກເຂົ້າມາເປັນພະນັກງານ, ສອງ ແມ່ນກຸ່ມທີ່ໄດ້ຮັບການຕິດຕໍ່ເຂົ້າມາເປັນລູກຄ້າ. ເຖິງວ່າຈະໄດ້ຮັບຜົນກະທົບໃນວົງຈຳກັດ ຫຼື ອາດເບິ່ງບໍ່ເຫັນຜົນກະທົບທີ່ໄດ້ຮັບ, ແຕ່ໃນປັດຈຸບັນນີ້ໄດ້ມີການແກ້ໄຂກົດໝາຍໂດຍກຳນົດບົດລົງໂທດຄວບຄຸມໄປເຖິງພະນັກງານ ແລະ ລູກຈ້າງຂອງບໍລິສັດໃນຖານະເປັນຕົວການໃນການຮ່ວມກັນກະທຳຜິດນັ້ນເອງ. ໃນຂະນະທີ່ລູກຄ້າຂອງບໍລິສັດໄດ້ຮັບຄວາມເສຍຫາຍໂດຍກົງ ກໍຄືການສູນເສຍເງິນທຶນ. ສະນັ້ນ, ຈຶ່ງມີຄວາມຈຳເປັນທີ່ຕ້ອງລະມັດລະວັງ ເພື່ອຫຼີກເວັ້ນຈາກການຕົກເປັນເຫຍື່ອຂອງທຸລະກິດການເງິນນອກລະບົບດັ່ງກ່າວ ໂດຍມີຂໍ້ສັງເກດດັ່ງນີ້. ໜຶ່ງ ແມ່ນເອກະສານຊື້ສ່ວນຂອງບໍລິສັດຈະມີລັກສະນະໂຄສະນາຊວນເຊື່ອ ໂດຍອ້າງເຖິງຜົນປະໂຫຍດຕອບແທນທີ່ສູງໃນໄລຍະເວລາອັນສັ້ນ, ເຊິ່ງໜ້າຈະເຫັນໄດ້ວ່າບໍ່ມີຄວາມເປັນໄປໄດ້, ໂດຍສະເພາະຢ່າງຍິ່ງໃນຍຸກເສດຖະກິດຕົກຕ່ຳ. ແມ້ແຕ່ສະຖາບັນການເງິນມືອາຊີບຂະໜາດໃຫຍ່ທີ່ບໍລິຫານການເງິນທຶນສ່ວນບຸກຄົນ ຍັງບໍ່ສາມາດປະເມີນຜົນຕອບແທນໃຫ້ແກ່ລູກຄ້າຕະຫຼອດເວລາ ແລະ ຍັງບໍ່ສາມາດລົດ ຫຼື ຈຳກັດຄວາມສ່ຽງໃນການລົງທຶນໄດ້, ເນື່ອງຈາກວ່າບໍລິສັດ, ທີມງານດ້ານການວິເຄາະຂ່າວສານ, ຂໍ້ມູນສະຖິຕິກ່ຽວກັບອັດຕາແລກປ່ຽນເງິນຕາຕ່າງປະເທດ ມີຄວາມສາມາດ ແລະ ມີປະສິດທິພາບສູງ. ສອງ ບໍລິສັດມີຄວາມລຶກລັບ, ຫາກມີການໂທສອບຖາມຂໍ້ມູນໂດຍບໍ່ລະບຸຊື່ພະນັກງານທີ່ຕິດຕໍ່ ເພື່ອຢາກໄດ້ລາຍລະອຽດ ຫຼື ມີການໂນ້ມນ້າວຊັກຊວນ ແມ່ນຫ້າມຫຼົງເຊື່ອ. ສາມ ແມ່ນມີການຕົກລົງວ່າຈະເປັນລູກຄ້າຂອງບໍລິສັດ, ເຊິ່ງຈະມີການກຳນົດວົງເງິນຂັ້ນຕ່ຳໄວ້ຕັ້ງແຕ່ 20 ເຖິງ 40 ລ້ານກີບ ຈົນເຖິງ 100 ລ້ານກີບ. ທາງບໍລິສັດຈະໃຫ້ລູກຄ້າເປີດບັນຊີຕາມສະຖາບັນການເງິນຕາມທີ່ລະບຸ, ໂດຍທີ່ຊື່ເຈົ້າຂອງບັນຊີຈະບໍ່ແມ່ນຊື່ຂອງລູກຄ້າ, ແຕ່ເປັນຊື່ຂອງພະນັກງານຂາຍທີ່ລູກຄ້າຕິດຕໍ່ດ້ວຍ, ພ້ອມທັງມີການເຮັດສັນຍາໂດຍຄູ່ສັນຍາບໍ່ແມ່ນໃນນາມຂອງບໍລິສັດ, ແຕ່ເປັນໃນນາມຂອງພະນັກງານຂາຍແທນ, ຈະເຮັດໃຫ້ສັນຍານີ້ເປັນສັນຍາທີ່ເຮັດຂຶ້ນໂດຍບຸກຄົນ, ໂດຍມີການລະບຸຂໍ້ຄວາມທີ່ເປັນການຜູກມັດຈຳກັດສິດທິລູກຄ້າ ແລະ ເຮັດໃຫ້ຕົກເປັນເຫຍື່ອ ບໍ່ສາມາດຖອນເງິນຄືນໄດ້ຈົນກວ່າຄູ່ສັນຍາຈະຕົກລົງກັນທັງສອງຝ່າຍ. ສີ່, ການຊື້ຂາຍຕ້ອງຜ່ານຂະບວນການທະນາຄານທີ່ໄດ້ຮັບການອະນຸຍາດເທົ່ານັ້ນ, ເນື່ອງຈາກວ່າການປະກອບທຸລະກິດທາງການເງິນຕ້ອງໄດ້ຮັບອະນຸຍາດຈາກທະນາຄານກາງ ແລະ ກະຊວງການເງິນ. ຫ້າ, ບໍລິສັດຈະອ້າງວ່າມີການສົ່ງຄຳຊື້ໄປຍັງໂບຣກເກີ ຫຼື ຕະຫຼາດຄ້າເງິນຕາຕ່າງປະເທດ, ເຊິ່ງລູກຄ້າບໍ່ສາມາດກວດສອບໄດ້ວ່າບໍລິສັດນັ້ນສົ່ງຄຳຊື້ສິນຄ້ານັ້ນຈິງຫຼືບໍ່. ເຊິ່ງຈາກການກວດສອບຂອງທະນາຄານເຫັນວ່າບໍລິສັດເຫຼົ່ານັ້ນບໍ່ເຄີຍມີການສົ່ງຄຳຊື້ສິນຄ້າໄປຍັງໂບຣກເກີ ຫຼື ຕະຫຼາດການຄ້າເງິນຕາຕ່າງປະເທດແຕ່ຢ່າງໃດ. ວິທີຫຼີກເວັ້ນຈາກການຕົກເປັນເຫຍື່ອເງິນກູ້ນອກລະບົບ ຈະມີຢູ່ຫ້າວິທີຄື ໜຶ່ງ ແມ່ນວາງແຜນລາຍຮັບລາຍຈ່າຍລ່ວງໜ້າ ແລະ ປະຕິບັດຕາມຢ່າງເຄັ່ງຄັດ ເພື່ອປ້ອງກັນບັນຫາເງິນບໍ່ພໍໃຊ້ ເຊິ່ງອາດຈະນຳໄປສູ່ການກໍ່ໜີ້. ສອງ ແມ່ນປະເມີນຄວາມສາມາດຂອງຕົນເອງໃນການຊຳລະໜີ້ກ່ອນກໍ່ໜີ້. ສາມ ແມ່ນສຶກສາລາຍລະອຽດຂອງຜູ້ໃຫ້ກູ້ເພື່ອປ້ອງກັນການເອົາລັດເອົາປຽບ ຫຼື ການທວງໜີ້ໂຫດ. ສີ່ ແມ່ນການເລືອກກູ້ເງິນກູ້ໃນລະບົບ ເພາະມີສັນຍາເງິນກູ້ທີ່ຊັດເຈນ ແລະ ເປັນທາງການຫຼາຍກວ່າ. ຫ້າ ຫາກຈຳເປັນຕ້ອງກູ້ເງິນກູ້ນອກລະບົບ ຕ້ອງສຶກສາເງື່ອນໄຂລາຍລະອຽດຂອງສັນຍາໃຫ້ຄົບຖ້ວນກ່ອນເຊັນສັນຍາ. ວິທີຫຼີກເວັ້ນຈາກການຕົກເປັນເຫຍື່ອຂອງກົນໂກງແຊລູກໂສ້ ຈະມີຢູ່ສີ່ວິທີຄື ໜຶ່ງ ແມ່ນບໍ່ຄວນໂລບມັກໂລພາກັບຜົນຕອບແທນມູນຄ່າສູງທີ່ມິດສາອາຊີບນຳມາຫຼໍ່ລວງເພື່ອເລັ່ງການຕັດສິນໃຈ. ສອງ ແມ່ນຢ່າໄວ້ວາງໃຈ ຫຼື ເກງໃຈຈົນບໍ່ກ້າປະຕິເສດ ມີຄົນມາຊັກຊວນເຮັດທຳທຸລະກິດທີ່ມີລັກສະນະຄ້າຍແຊລູກໂສ້. ສາມ ແມ່ນສຶກສາທີ່ມາທີ່ໄປຂອງການລົງທຶນ ຫຼື ສິນຄ້າໃຫ້ດີກ່ອນລົງທຶນ, ໂດຍສະເພາະແມ່ນທຸລະກິດທີ່ມີຜົນຕອບແທນທີ່ສູງໃນໄລຍະເວລາອັນສັ້ນ. ສີ່ ຫຼີກເວັ້ນການເຂົ້າຮ່ວມກິດຈະກຳກັບກຸ່ມທຸລະກິດບໍ່ໄວ້ໜ້າເຊື່ອໃຈ ເພາະອາດຈະຖືກຫຼອກໃຫ້ລົງທຶນໃນທຸລະກິດແຊລູກໂສ້. ຕໍ່ໄປເຮົາຈະມາເຂົ້າຂໍ້ທີຫົກ ຜົນກະທົບຂອງອາຊະຍາກຳການເງິນນອກລະບົບ. ເນື່ອງຈາກວ່າການເງິນນອກລະບົບມີຜົນກະທົບຕໍ່ຫຼາຍດ້ານຕໍ່ລະບົບການເງິນ, ສະນັ້ນລັດຖະບານຈຶ່ງຕ້ອງອອກມາປ້ອງກັນ ແລະ ປາບປາມການເງິນນອກລະບົບ. ເນື່ອງຈາກການລະດົມເງິນນອກລະບົບມີຜົນກະທົບຕໍ່ບັນຫາດັ່ງຕໍ່ໄປນີ້. ຂໍ້ທີ 6.1 ຜົນກະທົບຕໍ່ລະບົບເສດຖະກິດການເງິນຂອງປະເທດ. ການເງິນນອກລະບົບເປັນຕົວປ່ຽນທີ່ສຳຄັນທີ່ເຮັດໃຫ້ເກີດຜົນກະທົບຕໍ່ການປະຕິວັດການດຳເນີນນະໂຍບາຍທາງດ້ານເສດຖະກິດຂອງລັດຖະບານ, ເນື່ອງຈາກວ່າເກີດຂຶ້ນແລ້ວມັກຈະກໍ່ໃຫ້ເກີດຄວາມເສຍຫາຍຈຳນວນຫຼາຍ, ເຊິ່ງສົ່ງຜົນກະທົບເຮັດໃຫ້ມີການດຶງເງິນອອກນອກລະບົບຈຳນວນມະຫາສານ ແລະ ຈຳນວນເງິນທີ່ເປັນສ່ວນຮົ່ວໄຫຼອອກຈາກລະບົບນັ້ນກໍບໍ່ໄດ້ນຳໄປໃຊ້ໃນການລົງທຶນທີ່ກໍ່ໃຫ້ເກີດຜົນປະໂຫຍດຕໍ່ລະບົບເສດຖະກິດຂອງປະເທດ, ໂດຍສ່ວນໃຫຍ່ຈະມັກນຳໄປໃຊ້ໃນການສິ້ນເປືອງເປັນສ່ວນໃຫຍ່. ນອກຈາກນີ້, ການລະດົມເງິນນອກລະບົບມັກຈະເກີດຂຶ້ນສວນທາງກັບນະໂຍບາຍຂອງລັດຖະບານ, ເຊັ່ນວ່າ ໃນຂະນະທີ່ລັດຖະບານລະດົມເງິນອອມໃນລະບົບເສດຖະກິດ ເພື່ອແກ້ໄຂບັນຫາເສດຖະກິດ, ແຕ່ການລະດົມເງິນອອກໄປນອກລະບົບເຮັດໃຫ້ເງິນອອມໃນລະບົບຫຼຸດລົງ, ເຊິ່ງເປັນບັນຫາທີ່ສຳຄັນຕໍ່ປະເທດໃນປັດຈຸບັນນີ້, ເພາະການຂາດແຄນເງິນອອມໃນລະບົບເສດຖະກິດມີຜົນກະທົບໃນຫຼາຍໆດ້ານ, ໂດຍສະເພາະແມ່ນມີຜົນກະທົບຕໍ່ສະຖຽນລະພາບທາງດ້ານເສດຖະກິດ ແລະ ການຂະຫຍາຍຕົວທາງດ້ານເສດຖະກິດຂອງປະເທດ. ຂໍ້ທີ 6.2 ຜົນກະທົບຕໍ່ການປະກອບທຸລະກິດການເງິນໃນລະບົບ. ການລະດົມເງິນນອກລະບົບເປັນການປະກອບກິດຈະການທີ່ມີຜົນກະທົບຕໍ່ການປະກອບທຸລະກິດການເງິນໃນລະບົບ, ເປັນຕົ້ນແມ່ນການປະກອບທຸລະກິດຂອງບັນດາສະຖາບັນການເງິນຕ່າງໆ ເຊັ່ນ ທະນາຄານທຸລະກິດ, ບໍລິສັດເງິນທຶນ, ບໍລິສັດປະກັນຊີວິດ, ທະນາຄານຂອງລັດ, ສະຫະກອນການກະເສດ ເປັນຕົ້ນ, ເພາະມີຜົນເຮັດໃຫ້ການເງິນຂອງບັນດາສະຖາບັນການເງິນ ໄຫຼອອກໄປສູ່ນອກລະບົບ. ໃນຂະນະດຽວກັນນັ້ນ, ເຮັດໃຫ້ສິນເຊື່ອຂອງສະຖາບັນການເງິນຫຼຸດລົງ, ສົ່ງຜົນເຮັດໃຫ້ການດຳເນີນທຸລະກິດບໍ່ເປັນໄປຕາມເປົ້າໝາຍ ແລະ ວັດຖຸປະສົງທີ່ແທ້ຈິງ. ນອກຈາກນີ້, ການລະດົມເງິນໃນລະບົບ ໂດຍຜ່ານສະຖາບັນການເງິນຕ່າງໆເຫຼົ່ານັ້ນ, ລັດຖະບານສາມາດຄວບຄຸມດູແລໃຫ້ຢູ່ໃນຂອບເຂດ ແລະ ປະລິມານທີ່ກຳນົດໄດ້, ແຕ່ໃນທາງກົງກັນຂ້າມ, ການລະດົມເງິນນອກລະບົບ, ລັດຖະບານບໍ່ສາມາດຄວບຄຸມໄດ້. ຜົນກະທົບອັນທີສາມແມ່ນຜົນກະທົບຕໍ່ປະຊາຊົນທົ່ວໄປ. ເນື່ອງຈາກວ່າການປະກອບທຸລະກິດການເງິນນອກລະບົບເມື່ອເກີດຂຶ້ນແລ້ວມັກຈະແຜ່ກະຈາຍໄປຍັງປະຊາຊົນ, ເຮັດໃຫ້ເກີດຄວາມເສຍຫາຍເປັນວົງກວ້າງ ແລະ ເກີດຄວາມເດືອດຮ້ອນໄປທົ່ວປະເທດ, ລວມທັງຊາວໄຮ່, ຊາວນາ, ຊາວສວນ, ເຊິ່ງຕ້ອງໄດ້ກູ້ຢືມເງິນມາລົງທຶນໃນກິດຈະການດັ່ງກ່າວ, ເຊິ່ງພາໃຫ້ເກີດຄວາມເດືອດຮ້ອນຕາມມາພາຍຫຼັງ. ແລະ ຄວາມເດືອດຮ້ອນນີ້ຈະກ່ຽວເນື່ອງໄປເຖິງປັດໄຈອື່ນໆ ເຊັ່ນ ຄວາມເປັນຢູ່ຂອງສັງຄົມ, ສຸຂະພາບຈິດຂອງຜູ້ເສຍຫາຍທັງຫຼາຍ, ເຊິ່ງອາດຈະມີຜົນກະທົບຕໍ່ລະບົບເສດຖະກິດ ແລະ ສັງຄົມໂດຍລວມອີກດ້ວຍ. ທີ່ຜົນກະທົບຕໍ່ຄວາມໝັ້ນຄົງຂອງລັດຖະບານ. ເມື່ອມີການສໍ້ໂກງຈາກການເງິນນອກລະບົບ, ຈະກໍ່ໃຫ້ເກີດຄວາມເດືອດຮ້ອນແຜ່ກະຈາຍເປັນວົງກວ້າງ, ເຮັດໃຫ້ປະຊາຊົນທົ່ວໄປ, ສື່ມວນຊົນ ແລະ ສະມາຊິກຜູ້ແທນລັດຖະສະພາມີການຮ້ອງຂໍ ແລະ ຮຽກຮ້ອງໃຫ້ພາກລັດຖະບານເຂົ້າມາຊ່ວຍໃນການແກ້ໄຂບັນຫາທີ່ກະທົບກະເທືອນເຖິງຄວາມໝັ້ນຄົງ ແລະ ຮຽກຮ້ອງໃຫ້ພາກລັດຖະບານເຂົ້າມາຊ່ວຍໃນການ. ເຮົາຈະມາເຂົ້າຂໍ້ຕໍ່ໄປ, ຂໍ້ທີ 7 ມາດຕະການທາງກົດໝາຍຕໍ່ກັບອາຊະຍາກຳຂອງການເງິນນອກລະບົບ. ຂໍ້ທີ 7.1 ມາດຕະການທາງກົດໝາຍອາຍາ. ກົດໝາຍອາຍາມີໜ້າທີ່ປົກປັກຮັກສາລະບອບການເມືອງ, ເສດຖະກິດ, ສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ປົກປ້ອງຜົນປະໂຫຍດຂອງລັດ, ສິດ ແລະ ຜົນປະໂຫຍດອັນຊອບທຳຂອງພົນລະເມືອງ, ຊີວິດ, ສຸຂະພາບ, ຊື່ສຽງ, ກຽດສັກສີ, ສິດ ແລະ ເສລີພາບຂອງພົນລະເມືອງ, ຄວາມສະຫງົບສຸກຂອງຊາດ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ສະກັດກັ້ນ ແລະ ຕ້ານການກະທຳຜິດ, ສຶກສາອົບຮົມພົນລະເມືອງລາວທຸກຄົນໃຫ້ມີສະຕິຕໍ່ການເຄົາລົບປະຕິບັດກົດໝາຍ. ເພື່ອປະຕິບັດໜ້າທີ່ດັ່ງກ່າວ, ປະມວນກົດໝາຍອາຍາຈຶ່ງໄດ້ກຳນົດການກະທຳທີ່ເປັນອັນຕະລາຍຕໍ່ສັງຄົມ ເປັນການກະທຳຜິດທາງອາຍາ ແລ້ວຈຶ່ງແຈ້ງໂທດໃສ່ຜູ້ກະທຳຜິດ ນຳຈາກປະມວນກົດໝາຍອາຍາປີ 2017. ດັ່ງນັ້ນ, ການກໍ່ອາຊະຍາກຳທາງດ້ານເສດຖະກິດຂອງການເງິນນອກລະບົບ, ບໍ່ວ່າໃນຮູບແບບ ຫຼື ວິທີໃດກໍຕາມ ທີ່ບໍ່ຖືກຕ້ອງຕາມກົດໝາຍ, ຊຶ່ງເປັນອັນຕະລາຍຕໍ່ສັງຄົມ, ກໍ່ໃຫ້ເກີດຄວາມເສຍຫາຍທາງດ້ານຊັບສິນຂອງບຸກຄົນ ແລະ ເສດຖະກິດມະຫາພາກຂອງຊາດ, ຍ່ອມມີຜົນຕໍ່ການບັງຄັບໃຊ້ທາງດ້ານກົດໝາຍອາຍາຕາມລະດັບຄວາມເປັນອັນຕະລາຍຂອງການປະ ມີລັກສະນະໂທດໂດຍລວມດັ່ງນີ້. ອັນທີໜຶ່ງ ຂໍ້ ກ ໂທດປັບ. ໂທດປັບແມ່ນໂທດທາງດ້ານການເງິນ, ເຊິ່ງແມ່ນສານເປັນຜູ້ວາງຕາມກໍລະນີ ແລະ ຂອບເຂດທີ່ກົດໝາຍກຳນົດໄວ້. ສຳລັບຈຳນວນເງິນທີ່ປັບໃໝນັ້ນ, ສານຕ້ອງອີງໃສ່ລະດັບຄວາມເປັນອັນຕະລາຍຂອງການກະທຳຜິດ, ສະພາບທາງດ້ານຊັບສິນຂອງຜູ້ກະທຳຜິດ, ຄ່າຄອງຊີບໃນແຕ່ລະໄລຍະ, ເງິນທີ່ໄດ້ຈາກການປັບໃໝຕ້ອງມອບເຂົ້າງົບປະມານແຫ່ງລັດ. ການກຳນົດໂທດປັບໄວ້ໃນກົດໝາຍໂດຍລວມມີຢູ່ສາມແນວທາງຄື ໜຶ່ງ ໂທດປັບທີ່ກຳນົດໄວ້ຢ່າງເດັດຂາດ ຄືລະບຸຈຳນວນຄ່າປັບໄວ້ຕາຍຕົວ, ເຊິ່ງບໍ່ສາມາດໃຊ້ດຸນພິນິດໃນການກຳນົດອັດຕາຄ່າປັບໄດ້. ສອງ ການກຳນົດໄວ້ຢ່າງສຳພັນ ໝາຍເຖິງການກຳນົດຂອບເຂດຂອງໂທດປັບໄວ້ເພື່ອໃຫ້ສານໃຊ້ດຸນພິນິດຕາມຂອບເຂດ ຄືສາມາດ. ອັນທີສອງ ຂໍ້ ຂ ໂທດດັດສ້າງໂດຍບໍ່ຕັດອິດສະຫຼະພາບ ແມ່ນໂທດທີ່ລົງໃສ່ຜູ້ທີ່ກໍ່ອາຊະຍາກຳທາງດ້ານການເງິນນອກລະບົບ ຄືການລົງໂທດທີ່ເປັນການຕັກເຕືອນ ຫຼື ອີງໃສ່ຄວາມເສຍຫາຍໃນການລົງໂທດ ເປັນມາດຕະການໜຶ່ງທີ່ນຳມາໃຊ້ໃນການກະທຳຜິດຕໍ່ລະບົບກົດໝາຍເສດຖະກິດ. ມາດຕະການນີ້ແມ່ນການກຳນົດຄ່າປັບໃໝທົດແທນສູງກວ່າຄ່າເສຍຫາຍທີ່ແທ້ຈິງ ເພື່ອເປັນການລົງໂທດຜູ້ກໍ່ຄວາມເສຍຫາຍ. ຕົວຢ່າງ, ທ້າວ ກ ລະເມີດຕໍ່ທ້າວ ຂ ເຊິ່ງກໍ່ໃຫ້ເກີດຄວາມເສຍຫາຍ 10 ລ້ານກີບ. ສານອາດລົງໂທດທ້າວ ກ ໃຫ້ໃຊ້ແທນຄ່າເສຍຫາຍ ລວມທັງຄ່າປັບໃໝການລົງໂທດ. ນອກຈາກໂຈດຈະໄດ້ຮັບການຢຽວຢາ ຫຼື ໃຊ້ແທນຄ່າເສຍຫາຍທີ່ເກີດຂຶ້ນຈາກການລະເມີດໂດຍຕົງແລ້ວ, ສານອາດຈະກຳນົດໃຫ້ຄ່າປັບໃໝທົດແທນໃນລັກສະນະເປັນການລົງໂທດ. ຂໍ້ ຂ ໂທດຕັດອິດສະຫຼະພາບ. ໂທດຕັດອິດສະຫຼະພາບຕໍ່ຜູ້ທີ່ກໍ່ອາຊະຍາກຳທາງດ້ານເສດຖະກິດການເງິນນອກລະບົບ ແມ່ນໂທດທີ່ວາງອອກໂດຍສານໃຫ້ຜູ້ກະທຳຜິດເພື່ອໄປປະຕິບັດໂທດຢູ່ຄ້າຍຄຸມຂັງ, ເຊິ່ງມີທັງໂທດຕັດອິດສະຫຼະພາບແບບມີກຳນົດ ແລະ ຕະຫຼອດຊີວິດ. ໂທດຕັດອິດສະຫຼະພາບມີກຳນົດແມ່ນໂທດຕັດອິດສະຫຼະພາບທີ່ມີກຳນົດເວລາແນ່ນອນ, ເຊິ່ງມີກຳນົດເວລາແຕ່ 3 ເດືອນ ຫາ 20 ປີ, ເຊິ່ງຜູ້ຖືກຕັດສິນຕ້ອງປະຕິບັດຢູ່ໃນຄ້າຍຄຸມຂັງ. ແຕ່ອີງໃສ່ຄວາມເສຍຫາຍ ແລະ ຄວາມເປັນອັນຕະລາຍທີ່ເກີດຈາກການກໍ່ອາຊະຍາກຳທາງດ້ານເສດຖະກິດ ດ້ວຍຮູບແບບຕ່າງໆຂອງການເງິນນອກລະບົບ ມັກຈະມີຄວາມເສຍຫາຍເປັນວົງກວ້າງແຕ່ບໍ່ຮ້າຍແຮງ, ເພາະເປັນຄວາມເສຍຫາຍທາງດ້ານການເງິນ ເຊິ່ງບໍ່ມີຄວາມຮຸນແຮງຕໍ່ຊີວິດ, ສຸຂະພາບ ແລະ ຄວາມໝັ້ນຄົງຂອງຊາດ, ຈຶ່ງເຮັດໃຫ້ໂທດຂອງຜູ້ກະທຳຜິດບໍ່ເຖິງຂັ້ນຕະຫຼອດຊີວິດ ແລະ ຂັ້ນປະຫານຊີວິດ. ຕໍ່ໄປເຮົາຈະມາເຂົ້າຂໍ້ທີ 7.2 ມາດຕະການທາງແພ່ງ. ມາດຕະການທາງແພ່ງເປັນມາດຕະການໃຊ້ແທນຄ່າເສຍຫາຍ ຖ້າຫາກບຸກຄົນໃດໄດ້ກໍ່ຄວາມເສຍຫາຍໃຫ້ແກ່ບຸກຄົນອື່ນ ດ້ວຍການກະທຳຂອງຕົນເອງ ເປັນບຸກຄົນນັ້ນຕ້ອງຮັບຜິດຊອບຕໍ່ການໃຊ້ແທນຄ່າເສຍຫາຍທີ່ຕົນໄດ້ກໍ່ຂຶ້ນ, ເຊິ່ງສະແດງອອກດ້ວຍການກະທຳ ຫຼື ການເມີນເສີຍທີ່ລະເມີດຕໍ່ລະບຽບກົດໝາຍ ແລະ ກໍ່ໃຫ້ເກີດຄວາມເສຍຫາຍແກ່ບຸກຄົນອື່ນ. ສຳລັບມາດຕະການທາງແພ່ງຕໍ່ຜູ້ທີ່ກໍ່ອາຊະຍາກຳທາງດ້ານເສດຖະກິດໃນຮູບແບບການເງິນນອກລະບົບ ແມ່ນການທົດແທນຄ່າເສຍຫາຍ ແລະ ການຮິບຊັບ ເຊິ່ງເປັນທີ່ຮູ້ຈັກກັນດີໃນສ່ວນໂທດທາງອາຍາ ກໍເປັນສະຖານໜຶ່ງຕາມທີ່ໄດ້ບັນຍັດໄວ້ໃນປະມວນກົດໝາຍອາຍາ. ແຕ່ເນື່ອງຈາກພັດທະນາການກະທຳຄວາມຜິດ ຈາກອາຊະຍາກຳທຳມະດາໄປສູ່ການກະທຳຜິດອາຊະຍາກຳທາງດ້ານເສດຖະກິດການເງິນນອກລະບົບ ເຊິ່ງມີຄວາມຮັບຜິດຊອບຫຼາຍຂຶ້ນ, ຈຶ່ງເຮັດໃຫ້ລັດຕ້ອງໄດ້ມີການວາງມາດຕະການທີ່ຊັບຊ້ອນ ແລະ ລະອຽດອ່ອນຂຶ້ນຕື່ມ ເນື່ອງຈາກມີເງື່ອນໄຂຈຳກັດດັ່ງນີ້. ເງື່ອນໄຂທີໜຶ່ງ ເນື່ອງຈາກລັກສະນະສຳຄັນຂອງຄວາມຜິດທາງດ້ານເສດຖະກິດ ແມ່ນມີຈຸດປະສົງເພື່ອຜົນຕອບແທນທີ່ເປັນເງິນຈຳນວນມະຫາສານ. ເງິນເຫຼົ່ານີ້ມັກຈະນຳມາໃຊ້ເຂົ້າໃນການສ້າງອິດທິພົນ, ຜົນປະໂຫຍດອັນໃດທີ່ຈະສະແຫວງຫາຜົນປະໂຫຍດຢ່າງຫຼວງຫຼາຍຈາກການກະທຳຜິດ, ແຕ່ໃນທີ່ສຸດກໍບໍ່ໄດ້ຊັບສິນນັ້ນ. ສຳລັບຜູ້ທີ່ຖືກປັບທີ່ມີສະຖານະຍາກຈົນແມ່ນປັບໂທດໃນອັດຕາຂັ້ນຕ່ຳ. ສ່ວນນິຕິບຸກຄົນທີ່ກໍ່ອາຊະຍາກຳທາງດ້ານເສດຖະກິດການເງິນນອກລະບົບ ແມ່ນໃຫ້ກຳນົດອັດຕາຄ່າປັບສູງຂຶ້ນເປັນ 10 ເທົ່າຂອງອັດຕາຄ່າປັບຂອງບຸກຄົນທຳມະດາ. ໃນກໍລະນີທີ່ຍັງບໍ່ມີການກະທຳຝ່າຝືນຄຳສັ່ງ, ເພາະຜົນຕອບແທນຈາກການຝ່າຝືນສູງກວ່າອັດຕາຄ່າປັບ, ໃນກໍລະນີນີ້ແມ່ນໃຫ້ໃຊ້ລະບົບເດຟາຍແກ່ຜູ້ທີ່ກະທຳຜິດ ໂດຍຄຳນວນລາຍໄດ້ຂອງຜູ້ກະທຳຜິດໃນແຕ່ລະວັນຄູນກັບຈຳນວນວັນທີ່ຖືກປັບ ແລ້ວປ່ຽນເປັນລາຍວັນ.